ຕ້ອງແຮງ. ເອົາ ບາດນີ້ເຮົາມາເຂົ້າຂໍ້ທີໜຶ່ງເນາະ. ພວກນ້ອງເຂົ້າໃຈແນວໃດກ່ຽວກັບຄວາມແຮງນະ? ເອົາ ນ້ອງຄົ້ນຄວ້າແລ້ວຕອບຄຳຖາມອາຈານເລີຍ. ຮຽນອາຈານ ຂໍຕອບ. ຄວາມແຮງແມ່ນປະລິມານເວັກເຕີທີ່ສະແດງເມື່ອມັນກະທົບໃສ່ວັດຖຸ ເຮັດໃຫ້ວັດຖຸຖືກກະທົບເຄື່ອນທີ່ຕາມຄວາມເລັ່ງ ຫຼື ປ່ຽນແປງຮູບຮ່າງ. ເອົາເນາະ ຄຳຕອບຂອງນາງ ຄຸນຈະມານ ອາຈານກໍເຫັນດີນຳເນາະ. ບາດນີ້ເຮົາຈະມາເຂົ້າຂໍ້ທີສອງ ຄວາມດຸ່ນດ່ຽງ ຄວາມແຮງດຸ່ນດ່ຽງເນາະ. ອາຈານຈະມາສາທິດໃຫ້ເບິ່ງຄວາມແຮງດຸ່ນດ່ຽງ. ຍົກຕົວຢ່າງ ນີ້ເປັນວັດຖຸເນາະ ມີຂະໜາດເທົ່າກັນ ວັດຖຸສອງອັນ ໄລຍະຫ່າງເທົ່າກັນ ເຄື່ອນທີ່ມາກະທົບໃສ່ກັນຢູ່ໃຈກາງນີ້ ມັນຈະເກີດມີຄວາມແຮງດຸ່ນດ່ຽງເນາະ. ເອົາ ຜ່ານການສາທິດຂອງອາຈານໄປ ແຕ່ລະນ້ອງເຂົ້າໃຈແລ້ວບໍ່? ໂດຍ. ເອົາ ຄັນວ່າເຂົ້າໃຈແລ້ວ ອາຈານຂໍອາສາສະໝັກໜຶ່ງຄົນເນາະ ຂຶ້ນມາສາທິດ. ການສາທິດນີ້ກັບບັງມຸມ ອັນນີ້ເປັນວັດຖຸເນາະ ວັດຖຸສອງອັນ ແລ້ວບັດນີ້ເຈົ້າປ່ອຍໃນໄລຍະຫ່າງເທົ່າກັນ ປ່ອຍໄປ ປ່ອຍໄປ ແຕ່ວ່າມັນເຄື່ອນທີ່ມາ ຕຳກັນຢູ່ກາງ ແລ້ວຈຸດນີ້ຈະເປັນຄວາມແຮງດຸ່ນດ່ຽງ. ເຂົ້າໃຈບໍ່? ຫຼືເຂົ້າໃຈ ເອົາ ຄືເຮົາເພື່ອສັກອອກມາສາທິດນີ້ ແຕ່ລະຄົນເຂົ້າໃຈແລ້ວຕິ? ໂດຍ. ເອົາ ເຂົ້າໃຈແລ້ວ ອາຈານຊິສະຫຼຸບຄືນເນາະ ກ່ຽວກັບອັນຄວາມແຮງດຸ່ນດ່ຽງ. ຄວາມແຮງດຸ່ນດ່ຽງນີ້ ຄວາມແຮງດຸ່ນດ່ຽງທີ່ເກີດຈາກການກະທົບແຮງຂອງວັດຖຸອັນໜຶ່ງໃນທິດກົງກັນຂ້າມ ແລະ ເຮັດໃຫ້ວັດຖຸນັ້ນບໍ່ເຄື່ອນທີ່ ຫຼື ມີຄວາມແຮງເທົ່າກັບສູນ ເອີ້ນວ່າຄວາມແຮງດຸ່ນດ່ຽງເນາະ. ເອົາ ຜ່ານການຮຽນມາມື້ນີ້ ພວກນ້ອງເຂົ້າໃຈແລ້ວບໍ່? ໂດຍ. ເອົາ ເຂົ້າໃຈແລ້ວ ອາຈານຊິຂໍກວດກາທ້າຍຊົ່ວໂມງໜ້ອຍໜຶ່ງເນາະ. ອາຈານໃຫຍ່ເຄຍກວດກາເລີຍ. ອາຈານໃຫ້ເວລາ 20 ນາທີເນາະ. ເອົາ ຍັງ 5 ນາທີເດີ. ແລ້ວນ້ອງແລ້ວແລ້ວບໍ່?